ທຸກຄົນ, ນາງຟ້າຊິເວົ້າໃຫ້ຟັງ, ຜິດຫຼືຖືກກະຟັງນາງຟ້າສາກ່ອນເດີ້. ຂຶ້ນຊື່ວ່າພໍ່ວ່າແມ່ຫັ້ນ ຮັກແພງລູກຄືກັນໝົດທຸກຄົນຫັ້ນແຫຼະ. ເຖິງພໍ່ແມ່ເຮົາຈະບໍ່ມີເງິນຊື້ຂອງແຊບໃຫ້ເຮົາກິນ, ບໍ່ມີເງິນຊື້ເຄື່ອງນຸ່ງງາມໆໃຫ້ເຮົານຸ່ງ, ບໍ່ມີເງິນຊື້ລົດງາມໃຫ້ເຮົາຂີ່, ກໍຍ້ອນວ່າພໍ່ແມ່ເຮົາຫັ້ນບໍ່ມີເງິນ. ສ່ວນຄົນອື່ນໄດ້ກິນແຕ່ແນວແຊບໆ, ໄດ້ນຸ່ງເຄື່ອງງາມ, ໄດ້ຂີ່ລົດງາມ, ໄດ້ຢູ່ເຮືອນຫຼັງໃຫຍ່ໆ, ກໍຍ້ອນວ່າພໍ່ແມ່ເຂົາມີເງິນ. ແຕ່ຄວາມຈິງ ພໍ່ແມ່ເຂົາກະແພງເຂົາສ່ຳໆດຽວກັບພໍ່ແມ່ເຮົາແພງເຮົາຫັ້ນແຫຼະ ທຸກຄົນເອີຍ. ເຫັນເຂົາຢູ່ດີກິນດີລື່ນເຮົາ ກະຢ່າສູ່ໄປນ້ອຍເນື້ອຕ່ຳໃຈເດີ້ທຸກຄົນເດີ້. ຈົ່ງຮູ້ເອົາໄວ້ວ່າ ເຖິງພໍ່ແມ່ເຮົາຈະບໍ່ມີເງິນ, ແຕ່ເພິ່ນກະແພງເຮົາທີ່ສຸດໃນໂລກ ທຸກຄົນເອີຍ. ຈົ່ງຮັກແພງພໍ່ແພງແມ່ໃຫ້ຫຼາຍໆເດີ້ທຸກຄົນເດີ້.